ສະບາຍດີ ສະບາຍດີເນາະ, ມື້ນີ້ກະຊິພາທ່ານຜູ້ຊົມມາຂີ່ລົດຊົມບັນຍາກາດຕາມຖະໜົນຫົນທາງເນາະ. ມື້ນີ້ກະຊິພາທ່ານຜູ້ຊົມມາເບິ່ງບັນຍາກາດຢູ່ທີ່ເມືອງຈຳປາສັກ. ສຳລັບທ່ານໃດເນາະທີ່ບໍ່ເຄີຍມາເສັ້ນທາງເສັ້ນນີ້ ກະມາເບິ່ງບັນຍາກາດນຳກັນເນາະ ວ່າມັນຈະເປັນແນວ ບັນຍາກາດກະຊິປະມານນີ້ເນາະ. ຂີ່ລົດໄປນຳ ຊົມບັນຍາກາດໄປນຳ ທ່ານຜູ້ຊົມ. ອາຊີບຫຼັກໆຊາວເມືອງຈຳປາສັກກໍຄືການເຮັດນາເນາະ. ຊ່ວງນີ້ກໍຄືເປັນຊ່ວງຂອງລະດູຝົນ ກະເປັນຊ່ວງທີ່ກຳລັງຂຸ້ນຂ້ຽວເນາະ ໃນການປັກລຳ. ຫຼາຍໆທ່ານກໍອາດຈະສຳເລັດໄປແລ້ວ. ບັນຍາກາດກໍໂຄດດີແຮງທ່ານຜູ້ຊົມ ເພາະວ່າຕອນນີ້ກໍແມ່ນຝົນກຳລັງເຊົາຕົກໃໝ່ໆ ອາກາດກໍເຢັນໆ. ຢາກໃຫ້ທ່ານຜູ້ຊົມໄດ້ມາສຳຜັດຈັກຄັ້ງໜຶ່ງເນາະ. ຕອນນີ້ກະເຮົາກະໃກ້ເຂົ້າສູ່ຕົວເມືອງແລ້ວເນາະ. ອັນນີ້ກະຊິມີວັດເກົ່າແກ່ຫຼາຍໆແຫ່ງ. ນີ້ແມ່ນດິນແດນເມືອງເກົ່າ ເກົ່າແກ່ເນາະ ຂອງຊາວເມືອງຈຳປາສັກ. ກະຊິມີເຮືອນເກົ່າຫຼາຍໆບ່ອນເນາະ ບໍ່ວ່າຊິເປັນ ອາດຊິເປັນແບບຄາສິໂນເກົ່ານະ. ດຽວເຮົາຈະພາທ່ານຜູ້ຊົມເຂົ້າໄປເບິ່ງເນາະ, ຂີ່ລົດເຂົ້າໄປໃກ້ໆເບິ່ງຄາສິໂນເກົ່າ ແຕ່ສະໄໝ ໜ້າຈະແມ່ນສະໄໝຊ່ວງມີລາຊະວົງເນາະ, ລາວເຮົາມີເຈົ້າຊີວິດໃນຊ່ວງກ່ອນ. ຂີ່ລົດເຂົ້າມາກະຊິປະມານນີ້. ນີ້ຄືຕົວເມືອງຫຼັກເລີຍເນາະ, ນີ້ແມ່ນຄືຕົວເມືອງຂອງເມືອງຈຳປາສັກເລີຍ. ບັນຍາກາດກະ ຄົນກະບໍ່ຄ່ອຍຫຼາຍປານໃດ ເພາະຊ່ວງນີ້ກະຄືເປັນຊ່ວງລະດູຝົນເນາະ. ບ້ານນີ້ກະຊິມີວັດ. ສຳລັບບ້ານໃນບໍລິເວນເມືອງຈຳປາສັກເນາະ ກະຈະເປັນບ້ານທີ່ຕິດກັນເລີຍ. ກະຊິປະມານນີ້. ສຳລັບຢູ່ເບື້ອງຂວາມືເນາະ ເມືອງຈຳປາສັກກະແມ່ນຈະຕິດກັບແມ່ນ້ຳຂອງ. ດຽວຕໍ່ໄປກະຊິພາທ່ານຜູ້ຊົມຂີ່ລົດເຂົ້າໄປເບິ່ງຄາສິໂນເກົ່າເນາະ, ເພາະວ່າຕອນນີ້ເພິ່ນກະກຳລັງບູລະນະເປັນແຫຼ່ງທ່ອງທ່ຽວເລີຍກະວ່າໄດ້. ບັນຍາກາດກະຊິປະມານນີ້ເນາະ. ຖ້າມີໂອກາດຈັກຄັ້ງໜຶ່ງເນາະ ຢາກໃຫ້ທ່ານຜູ້ຊົມມາລອງຫຼິ້ນ ມາລອງທ່ຽວ ມາລອງຂີ່ລົດສຳຜັດບັນຍາກາດໄດ້ເນາະ. ກະຊິມີເຮືອນສະໄໝກ່ອນໆເນາະ ອາດຈະຫຼາຍປີແລ້ວ. ບ່ອນນີ້ກະຊິແມ່ນທາງເຂົ້າໂຮງຮຽນປະຖົມຈຳປາສັກເນາະ, ປະຖົມຈຳປາສັກ. ບັນຍາກາດຕອນນີ້ຖືວ່າບັນຍາກາດດີແຮງທ່ານຜູ້ຊົມ ເພາະວ່າເປັນຊ່ວງແລງໆເນາະ, ຊ່ວງແລງໆ. ເບື້ອງນີ້ກໍຈະເປັນເບື້ອງທີ່ຕິດກັບແມ່ນ້ຳຂອງ. ສຳລັບຝັ່ງນັ້ນກໍຊິຕິດກັບເມືອງປະທຸມພອນເນາະ, ສ່ວນເມືອງປະທຸມພອນ. ໂອເຄ ຕອນນີ້ກໍໃກ້ໆແລ້ວເນາະ. ດຽວເຮົາຊິພາທ່ານຜູ້ຊົມຂີ່ເຂົ້າໄປເບິ່ງຄາສິໂນເກົ່າເນາະ, ສະໄໝແຕ່ລາວເຮົາມີເຈົ້າຊີວິດເນາະ. ທາງເຂົ້າໄປກໍຊິປະມານນີ້. ຖ້າທ່ານໃດມັກຄວາມເປັນທຳມະຊາດເນາະ, ມັກຄວາມແບບລຽບງ່າຍ ກໍຄືເມືອງຈຳປາສັກຈະຕອບໂຈດເລີຍ. ເພາະວ່າເປັນເມືອງທີ່ມີຄວາມສະຫງົບ ສະຫງົບສຸກເລີຍ, ບໍ່ມີຄວາມວຸ່ນວາຍໃດໆເລີຍ. ນີ້ເນາະ, ຕອນນີ້ກໍມາຮອດຄາສິໂນເກົ່າເນາະ, ກໍຊິປະມານນີ້ ເປັນຫຼັງບັກໃຫຍ່ໃນສະໄໝ ໜ້າຈະເປັນຊ່ວງຂອງເຈົ້າຊີວິດເນາະ. ບາດນີ້ກໍຊິຕິດກັບສະໜາມກິລາ ສະໜາມກິລາເມືອງຈຳປາສັກ. ຖືວ່າຕອນນີ້ກໍເລີ່ມພັດທະນາໄປຫຼາຍແລ້ວ. ບັນຍາກາດກໍໂຄດດີແຮງເລີຍ. ສຳລັບມື້ນີ້ກໍແມ່ນຫ້ອງການປົກຄອງເມືອງຈຳປາສັກເນາະ. ກາດກະຊິປະມານນີ້ທ່ານຜູ້ຊົມ. ດຽວກະຊິພາທ່ານຜູ້ຊົມຂີ່ລົດເລາະເບິ່ງບັນຍາກາດໄປນຳກັນເລີຍ. ທາງໜ້ານີ້ກະຄືທາງເຮົາຊິມຸ່ງໜ້າເຂົ້າສູ່ຕົວເມືອງປາກເຊ ຫຼືວ່ານະຄອນປາກເຊນັ້ນເອງ. ບັນຍາກາດບໍ່ໂຄດດີແຮງເລີຍ. ໂອເຄ ມາຮອດນີ້ກໍຖືວ່າໃກ້ຈະສິ້ນສຸດເນາະ ສຳລັບຄລິບຂອງເຮົາ ກໍຂໍຂອບອົກຂອບໃຈທຸກໆທ່ານເນາະ ທີ່ເຂົ້າມາເບິ່ງ ແລ້ວກໍມາຊົມຄລິບຂອງເຮົາເນາະ. ແລ້ວພົບພໍ້ກັນໃໝ່ໃນຄລິບຕໍ່ໄປ. ບາຍບາຍ.